ສະບາຍດີທ່ານຜູ້ຊົມ ສະບາຍດີນະ. ມື້ນີ້ພາທ່ານຜູ້ຊົມມາເບິ່ງປ້າຍລົດເມຢູ່ປະເທດຈີນເນາະ. ຖະໜົນຫົນທາງບ້ານເພິ່ນກວ້າງເນາະ ເຮັດຫຍັງກໍໄດ້ແຫຼະເນາະ. ປ້າຍລົດເມ ຈອດລົດເມຢູ່ຫັ້ນເນາະ. ບ່ອນອື່ນເຂົາເຈົ້າກໍບໍ່ຈອດດອກເນາະ ຈອດແຕ່ຢູ່ປ້າຍລົດເມຢ່າງດຽວເນາະ. ຢູ່ນີ້ເດ້ ເຫັນບໍ່ ຖະໜົນຫົນທາງເນາະ. ອັນນີ້ແມ່ນທາງນ້ອຍ ທາງລົດນ້ອຍ ລົດບ່ອນຈອດມີສອງເລນ ແລະ ທາງບ່ອນປ້າຍລົດເມໄປອີກເລນໜຶ່ງ ອັນນັ້ນເລນລົດເມແລ່ນເນາະ. ທາງຊື່ເນາະ ແວ່ຈອດຮັບຄົນ ແລ້ວກໍໄປຕໍ່ຫັ້ນນະ. ຖະໜົນຫົນທາງບ້ານເພິ່ນກວ້າງຂວາງພີ່ນ້ອງ ລົດບໍ່ຕິດ ມີຫຼາຍເລນນີ້ແຫຼະ. ເບິ່ງແຕ່ຟຸດບາດນີ້ແຫຼະ ເຫັນບໍ່ ທາງຄົນຍ່າງນີ້ກະກວ້າງສ່ຳໃດລະຫັ້ນນະ. ເມືອງນີ້ຢູ່ພາກໃຕ້ຂອງຈີນ ທ່ານຜູ້ຊົມ ເຂົາເຈົ້າຈະນິຍົມໃຊ້ລົດຈັກໄຟຟ້າຫຼາຍ ແລ້ວກໍລົດຈັກສາທາລະນະນີ້ຫຼາຍເນາະ. ແລ້ວຄົນຂີ່ລົດເມຫັ້ນໜ້ອຍກ່ອນເນາະ ໜ້ອຍກ່ອນລົດອັນນີ້ອີກເດ້. ໂດຍຂອບໃຈທຸກທ່ານຫຼາຍໆເນາະ. ສຳລັບຄລິບນີ້ກໍຈະເກັບໄວ້ພຽງເທົ່ານີ້ກ່ອນເນາະ. ດຽວມື້ໜ້າຈະມາຣີວິວໃໝ່ເນາະ. ເກັບໄວ້ເບິ່ງຕົວເອງແດ່ ແລ້ວກໍແຊໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນແດ່ວ່າຖະໜົນຫົນທາງບ້ານເພິ່ນນະກວ້າງ ຖະໜົນຫົນທາງຢູ່ຈີນ ແລ້ວກໍຢູ່ພາກໃຕ້ນີ້ກໍມີລົດໄຟຟ້າໃຊ້ຫຼາຍເນາະ. ເຂົາເຈົ້າຈະຂີ່ລົດເມໜ້ອຍກວ່າລົດຈັກໄຟຟ້າຊ້ຳເນາະ.